ນີ້ ສອງໂຕເລີຍທຸກຄົນ ນີ້ທຸກຄົນ ແກງປາຫຼາດເຮົາ ເອົາ ລຸຍໆ ກິນເຂົ້າແລ້ວໄປນຳຄົນບາດນີ້ ເອົ້າ. ສະບາຍດີຕອນແລງທຸກຄົນ ມື້ນີ້ກໍເດີນທາງເຂົ້າປ່ານະ ເດ້ ໄປກັບນ້ອງເພິ່ນຜູ້ໜຶ່ງ ມານຳມື້ນີ້ ກັບອາຈານ ແລ້ວກໍພານປາດຸກ ເພິ່ນຍັງຢູ່ນຳຫຼັງຢູ່ ສ່ວນພານລອຍເພິ່ນຖ້າຢູ່ລົງພູໂລຍ ເພິ່ນວ່າ. ດຽວເຮົາໄປນີ້ ຈັກຊິພໍ້ເພິ່ນຫຼືບໍ່ນີ້ ຈັກວ່າເມືອແລ້ວບໍ່ຈັກ. ເອົ້າ ບອກໃຫ້ເພິ່ນມາ ເພິ່ນກໍບໍ່ມານະ ເພິ່ນວ່າຊິຖ້າຢູ່ຫັ້ນ. ໄປທຸກຄົນ ພານປາດຸກກະຈັກຊິໄດ້ແລ້ວກັບອາຈານເພິ່ນທາງຫຼັງ ຈັກມາຫຼືຍັງ ເພິ່ນຍັງຊຶມຢູ່ບໍ່ຈັກ. ໂອ້ ຊິພໍ້ພານລອຍບໍ່ ຕອນນີ້ກໍລຸ້ນນຳກັນອີກ ຈະວ່າຕົວະອີກບໍ່ຈັກ. ພານລອຍນີ້ບໍ່ຢາກເຊື່ອປານໃດນະ ເບິດແຕ່ນົກໜູປູປີກິນເບິດແລ້ວປະ ໄກ່ລົງເສຍ. ບໍ່ມີ. ເອົາຂຽດປະ ປ່າ ເອົາແລ້ວ ໄປ ລົງໄປວາງພຸ້ນແຫຼະ. ໂອ້ ຂຶ້ນມາຫຼິ້ນຢູ່ເທິງ ຫຍັງອັນນີ້. ລູກປາຄໍ່ ໂອ້ຍ ຫູ ໂອ້ຍ ເມືອແລ້ວ ພານລອຍ ມີດມີຈີລີ ເມືອແລ້ວ ວ່າແລ້ວນະ. ເມືອແລ້ວ ໂອ້ຍ ໂອ້ ໂອ້ ນົກລົງມາ ເມືອແລ້ວ ພານລອຍ ຕົວະນະ ຄົນຕົວນີ້. ຂະໜາດເວົ້າກັນຄັກໆນະ ວ່າຊິມາຖ່າຍຢູ່ນີ້ ເທື່ອດຽວນັ້ນແຫຼະ ຂ້ອຍຊິເຊື່ອພານລອຍບາດນີ້ ແລ້ວໂລດ ບໍ່ເຊື່ອເພິ່ນອີກທຸກຄົນ ເທື່ອດຽວນັ້ນແຫຼະບາດນີ້. ມີແຕ່ເພິ່ນນະ ຕົວະເຮົາສ່ວນຫຼາຍນີ້ ເຮົາຄັນເວົ້າມາຄືມານະທຸກຄົນ. ແລ້ວ ນີ້ ເຫັນແຕ່ວ່າເພິ່ນຢູ່ນີ້ແຫຼະ ຈັກແຕ່ເຫິງປານໃດ. ເອີ ເພິ່ນວ່າເພິ່ນຖ້າຢູ່ນີ້ ມາແລ້ວມັນບໍ່ເຫັນບາດນີ້. ຮະ ຖ້າຢູ່ນີ້ແຫຼະເຮົາ ເພາະວ່າຢ້ານພວກອາຈານຫາມາບໍ່ເຫັນເດ້ ເພາະວ່ານັດກັນຢູ່ນີ້. ໂອ້ຍ ໂອ້ ພານລອຍເຮັດເຊັ່ນອີກແລ້ວ. ໂອ້ ໄປ ຢ່າແລ້ວທຸກຄົນ ຖ້າທີມງານເຮົາຢູ່ນີ້ແຫຼະ. ພານລອຍກໍຢ່າເພິ່ນ ມັນຕົວະເລື້ອຍໆນະ ນັດກັນກໍຄືນັດນະແໝ ແຕ່ວ່ານັດບ່ອນນີ້ຊິໄປບ່ອນອື່ນບໍ່? ນີ້ແຫຼະ ຫວ່າງຫັ້ນນັດກັນຢູ່ຫ້ວຍຫີນກອງ ບັດແລ້ວໄປຖ້າຢູ່ຖ້ຳທຶງ ໄປມັນກໍບໍ່ພໍ້ກັນແລ້ວ ເຂົາບໍ່ແມ່ນບ່ອນນັດເນາະ. ເອົາ ເຮັດລະອົດ ຂຽນບອກໃຄໆ ແຕ່ວ່າຢູ່ໃສເມືອກ່ອນ ຫຼືຈັ່ງໃດ ກໍຍັງໄຄເດ້ເວີຍ. ບໍ່ມີບໍ່? ບໍ່ໄດ້ຂຽນບອກບໍ່ແຖວນີ້? ວ່າເມືອກ່ອນເດີ ກໍຍັງໄຄເດ້. ບໍ່ມີ. ດຽວເຮົາຊິດັງໄຟກ່ອນທຸກຄົນ ຖ້າອັນນັ້ນ ພານປາດຸກກັບອັນນັ້ນ ອ້າຍບໍ່ສະບາຍນະ ປ້າຍໂຄສະນາເພິ່ນ ຖ້າຢູ່ນີ້ແຫຼະ ເພາະວ່າເຮົານັດກັນວ່າຢູ່ນີ້ເດ້ ເພາະວ່າພານລອຍແຫຼະເປັນຄົນນັດ ເພາະວ່າເພິ່ນຖ້າຢູ່ລົງພູໂລຍ ເພິ່ນວ່າ ເພິ່ນກໍບອກອາຈານ ແລ້ວກໍບອກເຮົານະ ແຕ່ວ່າມາອັນນີ້ກໍບໍ່ເຫັນເພິ່ນ ຈັກໄປທາງໃດອີກ. ໂອ້ ພານລອຍນີ້ ໂອ້ ໃຜມາປະອັນນີ້ ໃຜມາປະເຄືອອັນນີ້ ພານລອຍບໍ່ຈັກ ນີ້ ເຄືອເບືອປ່ານີ້. ໂອ້ ອັນນີ້ມັນບໍ່ແມ່ນເຄືອເບືອປ່າ ໃຜໄດ້ເອົາມາ ເຄືອກະປູ ມັນບໍ່ແມ່ນອັນນີ້ຫະ ອັນນີ້ມັນເປັນເຄືອນ້ຳຕິນີ້. ເອົາເຄືອໜ້າມາເບືອປາບໍ່ເຮັດ. ໄຟກ່ອນ ໃຫ້ເຫັນເຂົາເດີ ມາ ແຕ່ວ່າມັນມາດອກນີ້ລະ ອັນນີ້ໄດ໋ ໄຟກ່ອນ. ເຈີແຕ່ພານລອຍເຮັດເສັ້ນໄປເລີຍ ບໍ່ໄດ້ກະຈັກຢູ່ໃສ. ໂອ້ຍ ເຊັງພານລອຍເດ. ໄດ້ໃສ່ເບັດບໍ່? ຫາຂຽດໃສ່ເບັດບໍ່? ຫາຍາກຕິຂຽດນ້ອຍ. ເອົາ ກາງຄືນຊິຫຼາຍຢູ່ຂຽດນ້ອຍນະ. ອັນນີ້ເດ້ ນີ້ຫຼາຍໂຕຢູ່ນີ້ ນີ້ ວາງເທິງເສືອກໄປເນາະ. ເລິກໆ ອາຈານຂີ່ລົດມາຕາມຫຼັງເຮົານັ້ນທຸກຄົນ ແຕ່ວ່າປານນີ້ບໍ່ທັນຮອດຢູ່. ແຕ່ວ່າຈະໄດ້ກັບພັນປາດຸກ ມີແຕ່ຄົນເມົານະ. ເຮັດ ຄັນວ່າພັນລອຍກັບບ່ອນນັດກໍບໍ່ເປັນນັດ ເວົ້າແລ້ວເວົ້າອີກ ເຮົານີ້ກໍໄດ້. ປານນັ້ນມາໄດ໋ ມາໄດ໋ ເຮົາຊິຖ້າ ຕາມຄຳເວົ້ານະ. ໂອ້ຍ ຄືເພິ່ນນີ້ຄືເລາະແລ້ວນະ ຄືເຮົາຊິເປັນຜູ້ຕົວະເພິ່ນ. ບັດມາແລ້ວຫັ້ນ ໂອ້ຍ ຜູ້ທີ່ເວົ້າຄືໆຫັ້ນ ບໍ່ໄດ້ເປັນຕາ. ແຕ່ວ່າຢູ່ລຸ່ມບໍ່ຈັກ ເປັນໄປບໍ່ໄດ້ຕິ ເພາະວ່ານັດບ່ອນນີ້ຊິໄປຢູ່ລຸ່ມ. ເອົ້າ ຢ່າມັນເຖາະ ກິນນ້ຳກ່ອນ. ພຸ້ນແຫຼະ ເຮົາກໍຊິຂຶ້ນຫຼັງສະໂກທຸກຄົນ ມື້ແລງ ຖ້າອາຈານມານະ ເພາະວ່າຢ້ານນ້ອງເພິ່ນບໍ່ທັນຢູ່ຜູ້ດຽວນະ. ຄັນວ່າເຮົາຊິໄປຕອນນີ້ກໍ ເອົາເບັດໄປໃສ່ໄວ້ທຸກຄົນ ນີ້ ສອງຫຼັງນະ. ຕົວນີ້ຄືເບັດໃນພັນປາດຸກເພິ່ນ ເກັບເພິ່ງນ້ຳ. ເຮົາຢູ່ເປັນຊົ່ວໂມງແລ້ວ ບໍ່ທັນຮອດປານນີ້ ຊ້າອີ່ຫຼີ. ພັນປາດຸກຕົກລົດບໍ່ຈັກ. ນີ້ ຜັກນ້ຳ. ໂອ້ ກະເປົາພັນປາດຸກກໍເອົາມາແຫຼະ ແຕ່ວ່າຄົນຍັງຢູ່ນຳຫຼັງ. ອ້າຍບໍ່ສະບາຍກັບພັນປາດຸກຍັງມາບໍ່ທັນຮອດຢູ່ທຸກຄົນ. ໂອ້ ຈະໄປຄ້າງຢູ່ໃສນະ. ເອົ້າ ດຽວເຮົາຊິໄປເອົາອັນນັ້ນໝໍ້ໜຶ່ງກ່ອນ ໝໍ້ໜຶ່ງເຮົາເຊື່ອງປາຢູ່ເທິງພຸ້ນ ໄປ ເພາະວ່າເຮົາລົງຢູ່ຫ້ວຍໃຫຍ່ນະ. ກໍຊິລົງມາຢູ່ນີ້ຫັ້ນ ພານລອຍເພິ່ນນັດວ່າເພິ່ນຢູ່ນີ້ ເຮົາກໍເລີຍມານີ້. ໝາກຫວ້ານີ້ເລີ່ມແລ້ວເດ້ນີ້ ນີ້ໝາກຫວ້ານີ້ເລີ່ມແລ້ວທຸກຄົນ. ມັນໃຫຍ່ຊ່ຳໜຶ່ງນີ້ບາງກິນແລ້ວໄດ໋ນີ້ ບໍ່ຫາແຕ່ສຸກນະ ມັນອັນນີ້ກິນເລີຍ ນີ້ມັນອັນນີ້ກິນ ມັນກັດກິນເລີຍນະ. ແມ່ນມັນກິນແລ້ວບໍ່ຈັກ ຍັງນະ ຄັນເຫັນ ຄັນມັນກິນເຫັນລົດສະຖີບແຖວລຸ່ມນີ້ ຍັງນະ. ໄປ ທຸກຄົນ ປານ້ຳຂອນນະ ມັນເຂົ້າຢູ່ໃນຖ້ຳນະ. ເຫັນຫຼືບໍ່? ກະໂດດ ເບິ່ງ ຊິລອງແຫຍ່ເບິ່ງນະ. ບູ້ໂທ້ ໂອ້ ໂອ້ ເລິກອີ່ຫຼີ. ຈານກັບພັນປາດຸກບໍ່ທັນມາຢູ່ ເຮັດບາດນີ້ ຂີ່ລົດຄືຈັ່ງມານຳຫຼັງກັນນີ້ ໄປຄ້າງຢູ່ໃສ? ໂອ້ຍ ມີແຕ່ຜູ້ຕົວະເນາະ ເຕັມທີ່ແຕ່ເຮົາເຈຍກັບ ກະເປົາພັນປາດຸກມານີ້ຕິ. ສອງຄົນເນາະ ເປັນໄດ ພຸ້ນ ອອກມາໄປນອນກັນຢູ່ໂນ້ນພຸ້ນແຫຼະ. ແມ່ນແຫຼະ ຂຶ້ນໄປເທິງພຸ້ນແຫຼະ. ເຂົ້າ ຮະ? ເຂົ້າມີຢູ່ ກິນເຂົ້າເຢັນນີ້ແຫຼະ ຫຼືຊິອຸ່ນບໍ່? ອຸ່ນບໍ່? ບໍ່ອຸ່ນກໍໄດ້ຕິ. ແລ້ວແຕ່ນະ. ບໍ່ອຸ່ນກໍໄດ້ດອກນີ້. ຄ່ຳແລ້ວທຸກຄົນ ອາຈານກັບນາຍພານປາດຸກຍັງບໍ່ທັນມາຢູ່. ໂອ້ຍ ເຮັດຈັ່ງໃດລະເຮົາບາດນີ້? ສືບຕໍ່ແລ້ວ. ສືບຕໍ່ ມີແຕ່ເຮົາຫາປູຫາປາພໍໄດ້ກິນ ແລ້ວກະຂຶ້ນໄປເທິງເນາະ. ເອົ້າ ຖ້າຈັກໜ້ອຍທຸກຄົນ ຖ້າປະມານທຸ່ມ 2 ທຸ່ມ ຄັນບໍ່ເຫັນເຮົາກໍຊິຂຶ້ນໄປເທິງພຸ້ນແຫຼະ. ດຽວເຮົາຫາອັນນັ້ນ ຈັບກົບຈັບຂຽດກັນ ພໍໄດ້ປີ້ງກິນຕອນແລງນີ້ທຸກຄົນ. ດຽວເຮົາມາຢາມເບັດນ້ອງເພິ່ນ ບາດມັນຖືກປາຫຼາດນະ ຢູ່ນີ້ ນີ້ ຈັກຫຼັງຈະເຫັນມັນຖືກ ສອງບໍ່? ນີ້ທຸກຄົນ ນີ້ເດ້ ຖືກນະທຸກຄົນ ລະສອງຫຼັງນີ້. ໂອ້ ໃນຖ້ຳນີ້ຖືກດີນະທຸກຄົນ ກັບຫຼັງໂຕນີ້ນະ ນີ້ ມັນຖືກສອງໂຕແລ້ວທຸກຄົນ ນີ້ ເບິ່ງ ລາວໃສ່ຫຼາຍຫຼັງແທ້ນີ້ ໃສ່ຂຽດທຸກຄົນ. ຊ່ວງນີ້ມັນ ອາກາດມັນຮ້ອນ ມັນຫາກິນຍາກນະ ໃສ່ຂຽດມັນກໍກິນນະ. ໂອ້ ນີ້ຫຼັງໜຶ່ງ ຫຼັງນີ້ ນີ້ ຫຼັງນີ້ກໍຖືກອຽນທຸກຄົນ ນີ້ ນີ້ ຖືກອຽນຫຼັງນີ້ ນີ້ ຖືກອຽນ ຖືກປາຫຼາດນະ ສາມແຕ້ມແລ້ວເດ້ນີ້. ເອົ້າ ນີ້ ໂອ້ ເຈົ້າໃສ່ຖືກດີເນາະ. ໂອ້ ແນ່ນອນ ຊຽນຕົວນີ້ ຊຽນເບັດຕົວນີ້. ໂອ້ ສາມໂຕຕົວ ອຽນໂຕໜຶ່ງ ປາຫຼາດສອງ. ນີ້ອາຈານມາແລ້ວ ບໍ່ເຫັນແຕ່ພັນປາດຸກ ນີ້ ເອົາ ມາແລ້ວທຸກຄົນ. ອັນນີ້ປາມັນຖືກຕາເວັນ ປາກັງ ແມ່ຮີບໃຫຍ່ກວ່າປານະ. ເອົາ ເຮົາຊິເຮັດຈັ່ງໃດກິນບາດນີ້ ແກງເນາະ ອ້ອມບໍ່? ອ້ອມປາຫຼາດ. ເອົາອອກກ່ອນ ມັນກິນເລິກເທົ່າໃດປາຫຼາດ ເພື່ອຊິອອກໄດ້ ມີແຕ່ປາດອອກຢ່າງດຽວ. ອຽນຄືກັນ ໂອ້ ມີແຕ່ປາດອອກຢ່າງດຽວຈຶ່ງຊິອອກໄດ້. ອາຈານກໍໄປນຳພານລອຍ ຈັກຢູ່ໃສ ເພິ່ນວ່າໄປເບິ່ງວັງລຸ່ມ ຢ້ານວ່າເພິ່ນຢູ່ວັງລຸ່ມ. ປາຫຼາດສອງໂຕ ແກງເອົາ. ອຽນເຮົາມາແກງໃສ່ນະ ມັນບໍ່ຄ່ອຍມັກປານໃດ ອຽນ ມັນຈະແກງແຕ່ປາຫຼາດນີ້ແຫຼະ. ນ້ອງເພິ່ນວ່າທຸບໆເອົາ ແຊບເພິ່ນວ່າ ບໍ່ຫັ່ນນະ ທຸບເອົາ ແບບບໍ່ໃສ່ຄຽງເລີຍເນາະ. ຊິໄດ້ກິນບໍ່ລະ ບໍ່ຄວຳກ່ອນບໍ່? ບໍ່ເປັນຫຍັງ ໄດ້ເນາະ ລອຍ ລອຍ ລອຍ. ເຮັດຊິໄດ້ ທີມງານເຮົາຍິງສອງບາດແລ້ວໄດ໋ຢູ່ລຸ່ມ ຍິງເອີ້ນ ແລະຍິງອີ່ຫຍັງເດ້. ເຈົ້າຍິງເອີ້ນເນາະ ຍິງເອີ້ນພານລອຍບໍ່ຈັກ ແຕ່ຍິງເອີ້ນຫຼາຍກວ່າ. ໂອ້ ເອົາ ເອີ້ນບາດນີ້ ບໍ່ ພິກ ເຮົາໃສ່ພິກປົ່ນເນາະ. ແມ່ນແຫຼະ ໝາກພິກປົ່ນ ມັນບໍ່ມີໝາກພິກດິບ ໝາກພິກແບບນັ້ນ ພິກແບບ ໝາກພິກເຮົາບໍ່ໄດ້ຂົ້ວ. ໝາກພິກປົ່ນ ພິກປົ່ນ ເດ້ ຢູ່ນີ້ແຫຼະ ນີ້ເດ້. ອັນນີ້ຜັກບົວ ມະເຂືອກໍມີ ນີ້ໝາກພິກ ນີ້ນີ້ ນັ້ນແຫຼະ ໃສ່ຜັກໜາມບໍ່? ນ້ຳ ໃສ່ຜັກໜາມ ຈັດໄປ ຮອບສຸດທ້າຍແລ້ວນີ້ ຮອບສຸດທ້າຍວ່າ ໂອ້ ມີແຕ່ກິນໄດ້ບາດນີ້ນະ. ແກງປາຫຼາດທຸກຄົນ ຄັກໆໆ ໃສ່ຜັກໜາມ ໂອ້ຍເນາະ. ເອົ້າ ອາຈານເພິ່ນກໍມາພໍດີ ເພິ່ນໄປນຳພານລອຍຢູ່ລຸ່ມ. ໂອ້ຍ ໄປນຳກໍໄດ້ນະ ຄັນປານນີ້ ຄັນວ່າຢູ່ກໍຢູ່ນີ້ແຫຼະ ເພາະວ່ານັດກັນຢູ່ນີ້. ເຂົາຖິ້ມເຮົາແລ້ວ ຖິ້ມແລ້ວ ພານລອຍເຮັດເສັດອີກແລ້ວ. ພານປາດຸກກໍຈັກໄປທາງໃດ. ເອົ້າ ຄັກນະ. ຈະໄດ້ອາຈານ ພໍບໍ່ພານລອຍ? ບໍ່. ໂອ້ຍ ນີ້ຂະໜາດເອີ້ນກໍ ເມືອແລ້ວນະ ເກືອບ ສຽງຄໍແຕກ. ໂອ້ ພັນປາດຸກຕິຊັ້ນ ຈັ່ງໃດ? ໂອ້ ໃຫ້ຍ່າງຂຶ້ນໂນນກ່ອນ ແລ້ວກໍຈັກໄປເສຍໃສ ເສຍເລີຍ. ສຸຊາລີບໍ່ຢາກມາບໍ່ຈັກ. ໂອ້ຍ ມີແຕ່ຜູ້ຄັກໆເນາະ. ພັນປາດຸກກະ ໄປກໍອຸ່ນໃຈຊິໄດ້ນຳ. ໂອ້ຍ ຍາກ ຊີ້ແຫຼະທຸກຄົນ. ຄັກແລ້ວນີ້ ເອົາອັນນັ້ນ ຄົນຂີ້ເຫຼົ້າມາກໍຊີ້ແຫຼະ ຫ່ວງນີ້ແຫຼະ. ຄັນກິນເຫຼົ້າມາ ຄັນບໍ່ກິນເຫຼົ້າກໍໄຄແນ່ ເປັນຫຍັງມາກໍຊໍເຮົາອີກ. ຊິໄດ້ຂີ່ລົດໄປນຳຄືນ. ໂຍນຕົວໃດເຈົ້າໄປແຍກກັນກັບລາວ? ໂອ້ ໂນນລຸງຄຳຫັ້ນ. ໂອ້ ວ່າມື້ນັ້ນ ວ່າມື້ຄືນຫັ້ນ ໂນນຕົວນັ້ນ ພັກຕົວນັ້ນ. ແລ້ວເພິ່ນໄປຈັ່ງໃດບາດນີ້? ເພາະວ່າຍ່າງຂຶ້ນກ່ອນມາ ມັນບໍ່ຂຶ້ນ. ປຶບ ຈັກໄປທາງໃດບັດນີ້ ອັນແລ ແຕ່ວ່າໄປລີ້ຢູ່ໃສເດ້ບັດນີ້. ໂອ້ ຍ່າງກັບໄປກັບມາໃນຫັ້ນກໍຫຼາຍເຕີບຈົນຄ່ຳ. ມີແຕ່ຜູ້ຄັກໆ ພັນລອຍບໍ່ ພັນປາດຸກບໍ່ ໂອ້ຍ ປວດຫົວເນາະເຂົາເຈົ້າ. ອັນນີ້ຄຽດ ບໍ່ໄດ້ໄປຫາຫຍັງດອກ ມື້ນີ້ມີແຕ່ໄປຫານຳພັນປາດຸກຫັ້ນແຫຼະ. ໂອ້ຍ ພັນລອຍບໍ່ຕ້ອງນຳດອກ ຮອດເຮືອນແລ້ວປານນີ້ຮະ. ແຕ່ຜູ້ຄັກ ໂອ້ຍ ໄປຂາດນ້ຳຕາຍແລ້ວເວີຍ ຄັນວ່າເມົາກໍໄດ້ ຢ້ານຂາດແຕ່ນ້ຳນະ ເລິກລົງປາກຢ່າມັນ. ຫ່ວງແຕ່ພັນປາດຸກນີ້ແຫຼະ. ແຕ່ມັນຄັກ. ໂອ້ ແຫ້ງແລ້ວ. ໂອ້ ມາຄົນຂີ້ເຫຼົ້າແນວນີ້ແຫຼະ ບໍ່ຕ້ອງໄປຫາດອກແນວກິນ ປານນັ້ນວ່າຢາກມານັ້ນມານີ້ ໂອ້ຍ ແກງແຕ່ປານີ້ກໍຕິ. ໄດ້ກິນປານີ້ກໍພໍແຫ້ງແລ້ວນີ້ ປານນັ້ນ. ໂອ້ຍ ຕາຍແລ້ວ ແກງປາຫຼາດເຮົາທຸກຄົນ. ໝູໃສ່ໜອງຂ້ອຍນະ. ເອົ້າ ທ່ານເຈົ້າຊິກ້ອຍບໍ່? ໂອ້ຍ ຂ້ອຍຮູ້ແລ້ວນະ ລະບົບເພິ່ນຫັ້ນ ປານນັ້ນເວົ້າເດີ ເຈົ້າຢາກກິນກ້ອຍປາຫຍັງ ເພິ່ນວ່າ. ເບັດຂ້ອຍຖືມາພຽບ ເພິ່ນວ່າ. ມອງ ເອົ້າ ມອງລອບນີ້ເຮົາບໍ່ໄດ້ຖືມານະທຸກຄົນ ຂອງຄິດວ່າຊິຂຶ້ນໂຄກ ບໍ່ໄດ້ລົງ. ເຍົາະໆ ປາຫຼາດ ຕົວນັ້ນອີຫຍັງນີ້ ບໍ່ ອັນນັ້ນອຽນ ອຽນ ບໍ່ທັນອອກ. ໄປໃສ່ຢາໃດ ບັດນີ້ປາກົດ ບໍ່ ປາຫຼາດ ເອີ ແມ່ນ ໆ ນ້ອງເພິ່ນໄປໃສ່ເບັດຢູ່ນີ້ ນີ້ນະອາຈານ ນີ້ໆ ຖືກເສີຍນີ້ ນີ້ໆ ໃນຖ້ຳຕົວນີ້ນີ້. ຖືກສອງໂຕຢູ່ນີ້ກັບອຽນໂຕໜຶ່ງ. ໝົດກະດັກກະດໍເດ້ ມັນຢູ່ໃນຖ້ຳ. ເອົ້າ ຂ້ອຍກໍເບິ່ງຄັກແລ້ວ. ໄປ ລຸຍ ນຶກວ່າສວຍນັ້ນຈ້ະ. ທຸກຄົນ ແກງປາຫຼາດເຮົາ ເອົາ ລຸຍໆ ກິນເຂົ້າແລ້ວໄປນຳຄົນບັດນີ້. ເອົ້າ ມາທຸກຄົນມາ ກິນເຂົ້ານຳກັນບັດນີ້. ແກງປາຫຼາດ ນ້ອງເພິ່ນໃສ່ເບັດ ດີແຕ່ວ່າຍັງຖືໃຫ້ຈົບເຈືອ. ກິນກໍຍັງບໍ່ແຊບປານໃດນະ ກິນກໍເອົາຮອດອອກລົ້ນ ຄົນກໍຈຶ່ງເປັນໄຜ່ນີ້. ແລ້ວມານຳກັນດີໆ ແລ້ວຈະໄປແຍກກັນໃສ? ຍ່າງຂຶ້ນນະ ໂນ່ນນະ. ຄັນວ່າພາລອຍຄັບ ຖ້າຢູ່ລົງພະລຸຍ ບໍ່ໄດ້ເຫັນດັງໄຟພໍດີ ບໍ່ໄດ້ມີຄົນຢູ່ພໍດີໃນນີ້ຫັ້ນ ຄົນຢູ່ເປັນອາທິດແລ້ວ. ຕົວໃດ? ໂນ່ນທຳອິດບໍ່? ໂນ່ນທຳອິດຫັ້ນແຫຼະ. ໂອ້ ຢູ່ ຍ່າງຂຶ້ນ ໃກ້ໆຫັ້ນ. ມັນບໍ່ຂຶ້ນເດ້ລົດ ຍ່າງຂຶ້ນກ່ອນ ອັນນະບ່າວ. ຈະວ່າໂຄ້ງກັບຫຼັງບໍ່ຈັກ. ຄືຢ້ານລີ້ຂ້ອຍຊ້ຳບໍ່ຈັກ. ລາວນັ້ນເລືອດຫຼາຍບໍ່? ລາວໃນແຄມນະ ຫຼາຍແລ້ວບໍ່? ໂອ້ຍ ເຫັນລາວກັບຄືນແລ້ວ. ຈະແມ່ນມັນຄັກເນາະ. ກັບຄືນກໍຊິຊັ້ນບໍ່ ກໍໃຄແນ່ບາດເນາະ ເພາະເຮົາບໍ່ເປັນຫ່ວງເນາະ. ນັ້ນແຫຼະ ນັ້ນແຫຼະ. ກໍກັບຄືນບໍ່ວ່ານະ ກັບຄືນ. ອັນນີ້ຄັນວ່າເພິ່ນຢູ່ນີ້ ເພິ່ນກໍຂຽນໄວ້ຢູ່ດອກ ພາລອຍ ເພິ່ນບໍ່ໄດ້ຢູ່ນະ. ຢູ່ ໄປມາບໍ່ຮອດຊ້ຳບໍ່ຈັກ. ມາຮອດເມືອ ບໍ່ຢູ່ກໍບໍ່ຢູ່ ເມືອກໍເມືອ ຊິຕົວະໝູ່ເຮັດຫຍັງ ໝູ່ບໍ່ຕ້ອງມາບ່ອນນີ້. ກໍວ່າໄປບໍ່ລອດ ກໍກັບຄືນກໍບອກກັນດອກ. ອັນນີ້ເລັ່ງມາມື້ນີ້ ບໍ່ຄິດວ່າເພິ່ນຊິຢູ່ນີ້ ເລັ່ງມາບໍ່ເຫັນໃຜເນາະ. ຂຶ້ນຟັງຢູ່ ມີຄົນຢູ່ນະ ຄົນຢູ່ຕ້ອງເຫັນແຕ່ດັງຟືນດັງໄຟ. ບໍ່ເຫັນນະ. ໂອ້ ລະບົບທຸບເອົານີ້ຄັກເນາະ. ມັນເປື່ອຍງ່າຍວ່າ ມັນອັນນັ້ນ ມັນເປື່ອຍ. ຈັ່ງໃດ? ປາກະທິງ ຄົນໄທເອີ້ນປາກະທິງນີ້. ນີ້ຊື່ເນາະ. ໂອ້ ຕາຍ ນີ້ ໃສ່ເບັດເດ້ຈຶ່ງໄດ້ກິນເພິ່ນນີ້ ໃສ່ມອງນີ້ກໍຖືຢູ່ ແຕ່ສ່ວນນ້ອຍ. ໂອ້ຍ ຊ່ຳໜຶ່ງບໍ່ໄດ້ຖື ບໍ່ຖືເດ້ ຢູ່ໃນຖັງ ມອງເຮົາຂາດເດ້. ເອີເນາະ. ມັນມີເກດ ມັນມີເກດກຳລັງ. ຜູ້ຢູ່ໄປນຳກໍໄປຊຶມໆເນາະ ກໍໄປນຳຮອດພຸ້ນ ກໍຢູ່ໃນຫັ້ນແລ້ວແຫຼະ ແຈ້ງໃນຫັ້ນແຫຼະ ເບິ່ງຊົງ. ເອີ ມັນມາໃໝ່. ໂອ້ຍເນາະ ເອົ້າ ຄັກທຸກຄົນ ໃສ່ຈັກຫົວ ສຽງກາຕາແລ້ວມື້ນີ້. ແຕ່ເຮົາຈະຂຶ້ນຫຼັງຕະໂກນະກັບນ້ອງ ພາເພິ່ນຂຶ້ນໄປພຸ້ນ ຫານາງລັກເນາະ. ນີ້ບໍ່ກັບ ກັບ ກັບ ກັບໜູ ແມ່ມາ ໄປທຳມະເຂືອເດີ ທຳມະເຂືອແລ້ວກໍກາງໆ ໂອ້ຍ ເຊື່ອງໄວ້ ບໍ່ໄດ້ໄປຫັ້ນນະ ມີແຕ່ແວ່ເຂົ້າດອນກາງກໍພໍ ນອນແຄ່ນັ້ນເນາະ. ເນາະ ກິນເຂົ້າກ່ອນທຸກຄົນບາດນີ້ ບໍ່ໄດ້ມີສັນຍານແຮງແມ່ນເຂົ້າໄດ້ເນາະ. ເອີ ດຽວເກີດ ໂອ້ ຕາຍແລ້ວ ຢ່າໄປນອນຢູ່ໄຮ່ຢູ່ພຸ້ນ ບົນຜັກ ມັນໄປຈະໄດ້ ຢູ່ນຳທາງກໍຍັງໄຄ ເຮີ້ຍ ຂຶ້ນກ່ອນກໍໄດ້. ເອົາ ກິນເຂົ້າແລ້ວກໍຕົ້ມນ້ຳກ່ອນທຸກຄົນ ຈານເພິ່ນກໍສະຫຼົບເລີຍ. ເອົາ ມີແຕ່ກິນເຂົ້າແລ້ວກໍຊິພາກັນຂຶ້ນໄປເທິງພຸ້ນແຫຼະທຸກຄົນ ເພາະວ່າເປົ້າໝາຍເຮົາກໍຢູ່ເທິງພຸ້ນແຫຼະ. ເຫັນວ່າເຮົາແວ່ໃນນີ້ກໍຄືເຮົານັດກັບພານລອຍນະ ທີ່ຈິງເຮົາກໍບໍ່ໄດ້ແວ່ນະ ແຕ່ກໍວ່າບໍ່ໄດ້ນັດກັບພານລອຍ ແຕ່ວ່າພານລອຍຫັ້ນນັດຄືບໍ່ໄດ້ນັດແລ້ວ ເພິ່ນບໍ່ໄດ້ມາຢູ່ໃນນີ້ນະ. ປານນັ້ນວ່າລອຍ ລອຍ ມາໂລດ ເຮົາຊິຖ່າຍຢູ່ນີ້ ບໍ່ໄດ້ມາກໍໄປທາງໃໝ່ ບໍ່ເຫັນ. ໂອ້ຍເນາະ ພານ້ອງເພິ່ນມາ ໂອ້ຍ ເຕີບໜຶ່ງຢູ່ດອກ. ຕອນນັ້ນກະເປົາອັນນັ້ນ ພັນປາດຸກໃຫ້ອາຈານເພິ່ນເອົາເມືອຄືນ ຈັກຊິພໍ້ເພິ່ນຫຼືບໍ່ແຫຼະ ອາຈານເພິ່ນມານຳ. ສ່ວນເຮົານີ້ກັບນ້ອງເພິ່ນນີ້ຊິຂຶ້ນໄປຫຼັງສະໂກພຸ້ນແຫຼະທຸກຄົນ ໄປຫາດັກແຖວເທິງພຸ້ນແຫຼະ ແຖວມີສັນຍານພຸ້ນແຫຼະ. ເອົາ ມາກູເອົາເບັດເຮົາກ່ອນທຸກຄົນ ເພາະວ່າເຮົາຊິຂຶ້ນໄປເທິງນະ. ເບັດເຮົາໃສ່ໄວ້ຢູ່ນີ້ ໃສ່ສອງຫຼັງນະ ເຮົາໃສ່ ຖືກແລ້ວຈັກ ນີ້ຫຼັງນີ້ ນີ້ຖືກແລ້ວທຸກຄົນ ຖືກແລ້ວ ຖືກແລ້ວ ຕະຫຼາດເດ້ ນີ້ຖືກປາກົດທຸກຄົນ. ນີ້ຄືປາກົດນະ ຮຽບຮ້ອຍ ປາກົດ. ປາກົດຍັງຢູ່ພຸ້ນ ຍັງຫຼັງໜຶ່ງ. ນີ້ ຢູ່ນີ້ກໍຖືກທຸກຄົນ ເອົາແລ້ວ ຊິມາຄັກເຖາະ ສອງຫຼັງສອງໂຕ ຢູ່ ປາກົດຄືກັນ. ນີ້ ວ່ານ້ອງເພິ່ນໃສ່ຖືກປາຫຼາດນະ ຫວ່າງລຸ່ມ ເຮົາໃສ່ຢູ່ນີ້ຖືກປາກົດ ນີ້ ສອງໂຕທຸກຄົນ ສອງຫຼັງສອງໂຕເລີຍ. ໄປ ນີ້ ໂຕໜຶ່ງ ນີ້ ເຫຍື່ອຂຽດນະທຸກຄົນ ນີ້ເດ້ຂຽດ ເຮົາໃສ່ເຫຍື່ອຂຽດນະ ສອງຫຼັງສອງໂຕ ປາກົດ ນີ້ ຍັງເລີຍ ຄັບ ປາກົດ ສອງຫຼັງສອງໂຕ. ໂອ້ ນີ້ດິ ຂາດເນາະ. ໂອເຄ ໄປ ເອົາ ຊວນຈານເພິ່ນກໍໄປນຳພັນປາດຸກກ່ອນທຸກຄົນ ຊວນເຮົາກັບນ້ອງເພິ່ນກໍຊິຂຶ້ນໄປຫຼັງສະໂກພຸ້ນແຫຼະ ໄປຢູ່ທຳລາພຸ້ນແຫຼະ ບ່ອນຫາຢູ່ຫາກິນເຮົານະ. ຢູ່ລຸ່ມນີ້ມັນບໍ່ຫັນລົງມາທຸກຄົນ ສັດປ່າ ຄົນຫຼາຍຢູ່ລຸ່ມນີ້ ມັນຂຶ້ນຢູ່ເທິງພຸ້ນແຫຼະ ອາດຊິລົງແຕ່ຕອນເດິກໆພຸ້ນແຫຼະ ລົງກິນນ້ຳ. ບາງທີມັນກໍລົງໄປກິນທາງພູເລາະພຸ້ນ ເຮົາບາງທີກໍກິນນ້ຳໂບກ ນ້ຳຫຍັງ ນ້ຳຄຳນະ ບ່ອນເຮົາບໍ່ເຫັນ ບ່ອນເຮົາບໍ່ຈັກ. ໄປ ໄປຊິມາຫຍັງເລີຍທຸກຄົນ ຖ້າລຸ້ນຕິດຕາມເບິ່ງນຳກັນ. ລອບນີ້ພັນອັນນັ້ນ ອ້າຍວ່າສະບາຍກໍໄປນຳພັນປາດຸກ ໂອ້ຍ ຜູ້ນັ້ນກໍຈັກຊິໄດ້ ໄປນຳກັນດີໆ ຈັກໄປໂຕນໄປທາງໃດ ກິນບໍ່ນຳ. ຕົວນີ້ເທຖິ້ມເດີ ນ້ຳມັນບໍ່ແຊບ ເອົານ້ຳແຊບເດ້. ເຢັນຄັກອີ່ຫຼີ. ໂອ້ ເຫັນເງົາຕົວນີ້ ບັກໃຫຍ່ມັນ ນີ້ເດ້. ໂອ້ ຕົວນັ້ນຄືຕົວໜຶ່ງ ຫັ້ນເດ້ ໃຫຍ່ອີ່ຫຼີ. ຂຶ້ນມາຮອດພັກທີ່ສຸດທ້າຍແລ້ວທຸກຄົນ. ອໍ ຈັ່ງແມ່ນມັນຮ້ອນ ພໍແຮງນະ ຂະໜາດຂຶ້ນຕັ້ງກາງຄືນ. ໂອ້ ເອົາ ຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍ. ໂອ້ ພໍແຮງເນາະ. ຫັ້ນເດ້ ນ້ຳຢູ່ນອກນີ້ ນີ້ໆ ກະເປົາຕົວນີ້ ກະເປົານ້ອຍນີ້. ຖ້າຈ້ຳແຈ່ວຢູ່ເທິງເນາະ ຈັ່ງແຊບ ມັນເມື່ອຍກິນເຂົ້າແຊບ. ໂອ້ຍ ຜ່ານລອຍເຮັດເຊັ່ນເຮົາເດ້ ເຂົາບອກເຮົາຍ່າງລັດຂຶ້ນທາງພຸ້ນ ກະເມື່ອຍຄືກັນຫັ້ນແຫຼະ ແຕ່ວ່າເຖິງເຮົາກະຂຶ້ນແຕ່ເວັນ. ຂຶ້ນມາຮອດຫຼັງແລ້ວທຸກຄົນ ດຽວເຮົາຊິພັກຜ່ອນນອນຢູ່ນີ້ນະ ວ່າຊິລົງໄປຮອດຖ້ຳຫຼາ ແຕ່ບໍ່ຮອດ ທຸກຄົນ ຢາກນອນແຫຼະ. ບໍ່ໄກດອກ ປະມານ 2 ກິໂລ. ອັນນີ້ເຮົາຊິດັງໄຟຢູ່ນີ້ແຫຼະ ບ່ອນເຮົານອນກັບເມຍນີ້ ນີ້ນອນຢູ່ນີ້ ເພາະວ່າຢູ່ນີ້ມັນມີສັນຍານເດ້ ເຮົາກະເລີຍພັກຜ່ອນຢູ່ນີ້ ເພາະວ່ານ້ອງເພິ່ນກະຢາກໂທຢາກຫຍັງຫາຜູ້ແຊບຜູ້ສາວຫັ້ນແຫຼະເນາະ. ຈັ່ງໃດ ຊິຜູກຫັ້ນບໍ່? ນ້ອງຜູກນີ້ຊະ. ເອີ ເອົາ ດຽວນອນຖ້າຢູ່ນີ້ເດີ ດຽວຂ້ອຍໄປຫາເລາະແຖວໃກ້ໆນີ້ ເລາະແຖວນີ້ແຫຼະ. ເອົາ ທຸກຄົນ ດຽວເຮົາຊິໄປຫາເລາະແຖວທາງລັດຈັກໜ້ອຍນະ ໃຫ້ນ້ອງເພິ່ນຜູກເປນອນຖ້າຢູ່ນີ້ແຫຼະ ໄປໄກຫຼາຍເພິ່ນກະບໍ່ຫານຢູ່ຜູ້ດຽວນະ ຫາເລາະໃຕ້ຕາຈັກໜ້ອຍນະ ເລາະແຖວໃກ້ໆນີ້ແຫຼະ ຈັ່ງໂຄ້ງມານະ ເພາະວ່ານ້ອງເພິ່ນບໍ່ຫານຢູ່ຜູ້ດຽວຕົວະ. ອາຈານເພິ່ນກະໄປນຳພານປາດຸກ ມື້ອື່ນພຸ້ນແຫຼະເພິ່ນຈັ່ງຊິຂຶ້ນມານຳ. ເລາະເມືອທຸກຄົນ ເລາະຖືວ່າເຫິງເຕີບນະ ບໍ່ພໍ້ຫຍັງ ມັນໂກບຫຼາຍນະທຸກຄົນ ມີແຕ່ດັກໝາກໄມ້ຢ່າງດຽວນະຍາມນີ້. ຄັນວ່າຂຶ້ນໂຄກນີ້ ຄັນລົງຫ້ວຍລົງຮ່ອງກະໄຄແນ່ນະ ສຽງມັນບໍ່ດັງປານໃດ. ອັນນີ້ເລາະໂຄກນະ ໂອ້ ເພາະວ່າໝາກໄມ້ມັນກະບໍ່ຫຼາຍ ບໍ່ມີນະ. ຫາພັກຜ່ອນນອນ ມື້ອື່ນເຊົ້າຈັ່ງວ່າກັນ. ຄືຊິບໍ່ມີຍຸງເນາະ. ເອົາ ໂທດ ມື້ນີ້ເຮົາກະພັກຜ່ອນນອນກ່ອນ ມື້ອື່ນເຊົ້າຈຶ່ງວ່າກັນ. ໄປຫາໃຕ້ຕາຕະກີ້ກະບໍ່ພໍ້ຫຍັງນະ. ໂອ້ ນ້ອງເພິ່ນກະນອນຢູ່ຫັ້ນ. ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ບໍ່ໄດ້ໄປທາງໃດນະ ບໍ່ໄດ້ໄປເລາະໄປລັດດອກ ເພາະວ່າມັນບໍ່ຄື ບໍ່ໄປນະ ມີແຕ່ຊິຍ້າຍໄປລົງຖ້ຳຫຼາພຸ້ນແຫຼະ. ມີແຕ່ເຮົາຊິລົງໄປຢູ່ຖ້ຳຫຼານັ້ນທຸກຄົນ ໄປພໍ້ກັນຢູ່ພຸ້ນແຫຼະກັບອາຈານເພິ່ນ ຈັກມາຫຼືຍັງ ໄປຖ້ຳຫຼາພຸ້ນແຫຼະ. ໂອ້ ເພິ່ນເຊີນຢູ່. ດອກກະຈຽວກະບໍ່ທັນອອກເນາະ ຝົນຕົກບາດນີ້ດອກກະຈຽວຊິອອກພຸ້ນຈັກ. ແມ່ນແຫຼະ. ໂອ້ ຮອຍອີແດງມັນມາໃນນີ້ນີ້ ນີ້ເດ້ຮອຍມາ. ມາເລາະແຖວນີ້ ຫັດ ດຽວນີ້ມັນສະຫຼາດແລ້ວເດ້ ສັດປ່າແຖວນີ້ມັນບໍ່ເບິ່ງຮອດໄຟ ມັນແນມໄຟໄດ້ກະແລ້ວແລ້ວແຫຼະ ຄັນບໍ່ເຫັນໂຕມັນ. ຫຍ້າເພັກເລີ່ມຂຶ້ນແລ້ວຄົນບາດນີ້. ຫູແຍ່ ລົງໃສ່ຖ້ຳຫຼາຢູ່ນີ້ທຸກຄົນ. ໄກ່ຂັນຢູ່ລຸ່ມ ໄປ ຮອດຖ້ຳຫຼາແລ້ວທຸກຄົນ. ໃຫ້ອາຈານຮອດແລ້ວບໍ່? ບໍ່ມີ ທັນມານະ ຍັງບໍ່ທັນຮອດ. ນ້ຳທະເລບົກເບິດທຸກຄົນ. ເຮົາຊິໄປຕໍ່ໄກ່ຢູ່ນີ້ເບິ່ງກ່ອນນະ ມັນຄັນບາງຢ່າງນີ້. ໄປ ເມື່ອເຊົ້ານີ້ບໍ່ໄດ້ໄປເລີຍ ໄປກໍພາເອົາມາຢູ່ນີ້ນະ ກໍເລີຍບໍ່ໄດ້ໄປທາງໃດ. ມິດໂຕດ. ທຸກຄົນ ໝິ່ນໂຕນີ້ຍັງທ່ຽວນະ ທາງໂຕນີ້. ນີ້ຍັງທ່ຽວຢູ່ທຸກຄົນ ໄປນີ້ນະ ນີ້ ບ່ອນເຮົາຍິງອາຫອນຢູ່ລຸ່ມນີ້ ນີ້. ໂອ້ ມານັ່ງຢູ່ນີ້ໄດ້ຍິງໂລດທຸກຄົນ ນີ້ນະ ມານັ່ງຢູ່ນີ້ນະ ແລ້ວພວກກໍຜູກອູນອນແບບຕ່ຳໆນີ້ ນີ້ ມາແຕ່ບໍ່ ຕໍ່ໄກ່ມັນກໍບໍ່ມາທຸກຄົນ ພວກມັນຍ່າງຢູ່ຝັ່ງນັ້ນນະ ມັນຮູ້ແລ້ວວ່າຄົນເຄີຍຕໍ່ຫຼາຍນະ ມັນຮູ້ ມັນບໍ່ມານະ. ເຮົາເຫັນກົບຢູ່ນີ້ປະມານສາມໂຕທຸກຄົນ. ດຽວເຮົາໄປຕໍ່ໄກ່ຢູ່ນີ້ກ່ອນ ມັນຮ້ອງຢູ່ນີ້ນະ ແຮະ ມັນຄັນຢູ່ນີ້ທຸກຄົນ. ດຽວລອງໄປຕໍ່ເບິ່ງ ຄັນຕໍ່ບໍ່ມາກໍຈັ່ງມາງົມກົບໂຕນີ້ນະ. ມັນຄັນຢູ່ດອນໂຕນັ້ນນະ. ໂອ້ ມັນລົງມາດົດນ້ຳທຸກຄົນ. ບໍ່ຈັກຫອຍເອັນ ບໍ່ຈັກຫອຍອີ່ຫຍັງນະ ເຕັມປະເທດແທ້ນີ້. ຈັກໄກ່ ມັນລົງມາກິນນ້ຳນີ້ທຸກຄົນ. ນີ້ ຫອຍມັນລົງມາກິນນ້ຳທຸກຄົນ. ຄືນຜູກອູນະ ນອນຍານຄັກໂລດ. ໄຂ່ຢູ່ບົນ ແຕ່ວ່າມັນບໍ່ເຂົ້ານະ ມີແຕ່ມັນທ້ວງຊື່ໆ ແຕ່ມັນບໍ່ມາ ມັນຢູ່ບົນ. ຄົນເຄີຍຕໍ່ແລ້ວມັນບໍ່ເຂົ້ານະທຸກຄົນ ຄັນເສີຍ ແຕ່ວ່າມັນບໍ່ມາ. ຄັນເສີຍ. ໂອ້ ມັນບໍ່ໄດ້ກິນ ມັນມາໃກ້ໆນີ້ ນີ້ ຮອດນີ້ນະມັນມາ ເຮົາກໍສັບໃສ່ແລ້ວແປັກ. ໂອ້ຍ ນີ້ ທຸກຄົນເອີຍ ເກັບຊຸມນະ. ໂອ້ຍ ແດດຮ້ອນມາຮ້ອນ ໄປຊຸມເກັບນີ້ກໍໄດ້ ແລ້ວບໍ່ໄດ້ກິນ. ນີ້ແຫຼະເຫດຜົນທີ່ເຮັດໃຫ້ໄກ່ເຮົາຕໍ່ແລ້ວມັນບໍ່ມາທຸກຄົນ ຄືມັນເຂົ້າມາຈັ່ງຊີ້ແລ້ວເຮົາຍິງມັນບໍ່ໄດ້ນະ ມັນກໍເລີຍເຮັດໃຫ້ມັນລະແວງເລີຍບາດນີ້. ໂອ້ ຖ້າມັນລ່ວງຫັ້ນຮຽບຮ້ອຍທຸກຄົນ ໄດ້ກິນແກງໄກ່ແລ້ວ. ໂອ້ ມັນແລ່ນມາພີ້ເລີຍ ແລ່ນມາຕາມອັນນີ້ນະ ບ່ອນຫົກໆນີ້ ມັນບໍ່ໄດ້ເຫັນເຮົາ ມັນປະໂລໃກ້ໆນີ້ເລີຍ ແປັກ ເຮົາສັບໃສ່ ມັນບິນໄປພຸ້ນເລີຍບາດນີ້. ໂອ້ ບໍ່ໄດ້ກິນຄັນນີ້ ເສຍດາຍເດ້. ບັກໃຫຍ່ມັນໂຕນໄກ່ໂຕນີ້ ບໍ່ຕ່ຳກວ່າ 2-3 ປີໂຕນໄກ່ໂຕນີ້. ໂອ້ ເອົ້າ ຄັນວ່າບໍ່ມີບ່ອນນັ່ງ ບ່ອນນ້ຳນີ້ໂຕນຄັກຂະໜາດນະ ພານກໍລົງ ບັກເວີກໍລົງ ອີເຫັນກໍລົງ ໄກ່ກໍລົງ. ໂອ້ ຄັນວ່າບັກປາງຢ່າງນັ້ນມັນບໍ່ຄືນະ. ເສຍຢ່າງໜຶ່ງນະ ທີ່ວ່ານ້ອງລາວບໍ່ຫັນຢູ່ຜູ້ດຽວນະທຸກຄົນ. ນີ້ແຫຼະທຸກຄົນ ການເຂົ້າປ່ານະ ຄັນໃຈບໍ່ເຖິງລະ ຢູ່ຜູ້ດຽວກໍບໍ່ຫັນນະທຸກຄົນ. ອາດຊິເບິ່ງແຕ່ໃນຄລິບ ອາດຊິເບິ່ງແບບທຳມະດານະ ແທ້ຈິງແລ້ວເຮົາຢູ່ປ່ານີ້ ມັນເຢັນໆ ທຸກຄົນ ມັນເຮັດໃຫ້ເຮົາຢ້ານໄປເບິດ. ປ່າທີ່ເຮົາເຫັນແຕ່ຕອນນີ້ນີ້ ກາງເວັນນີ້ບໍ່ເປັນຕາຢ້ານເດ້ ພໍຕົກກາງຄືນມານີ້ ມັນຊິເຢັນແບບວ່າ ໂອ້ຍ ຄັນວ່າບໍ່ເຄີຍຂຶ້ນປ່ານີ້ ຢ້ານແນ່ນອນ. ແຕ່ຂະໜາດຄົນເຄີຍຂຶ້ນນີ້ ບາງຄົນກໍຍັງຢ້ານເດ້ທຸກຄົນ. ກັນວ່າປ່າ ຜູ້ໃດທີ່ວ່າຂຶ້ນຜູ້ດຽວ ໄປຜູ້ດຽວນີ້ ຖືວ່າລອດແລ້ວທຸກຄົນ ຖືວ່າສົມຄວນແລ້ວແຫຼະ. ຢູ່ປ່ານອນປ່າຜູ້ດຽວ ບ່ອນບໍ່ເຄີຍນອນກໍນອນ ບ່ອນບໍ່ເຄີຍນອນກໍນອນ ດັກໄປນອນໄປນີ້ ຖືວ່າ ຄັກແລ້ວລະ. ສ່ຳນັ້ນກໍຖືວ່າບໍ່ມີບ່ອນຢ້ານນະທຸກຄົນ. ມີແຕ່ຜີປ່າຊ້ານະ ເຮົາຢ້ານນະ ບໍ່ຫັນນອນນະ. ບ່ອນອື່ນນອນໄດ້ເບິດທຸກຄົນ. ແລ້ວຜີປ່າຊ້າກັນສອງຄົນກໍຫັນນອນນີ້ ສະບາຍເລີຍ ສອງຄົນບໍ່ຢ້ານນະທຸກຄົນ. ໂອ້ ໄປເມືອ. ໂອ້ຍ ຄິດວ່າຊິໄດ້ກິນຕົ້ມໄກ່ ໜ້າຍເດ້. ໄປງົມເອົາກົບ ຄັນນີ້ເຮັດກັນໃນພັນກົບເລີຍ. ໂອ້ ນີ້ ຫ້ອງໂຕນີ້ ນີ້ ແຕ່ບ່ອນເຮົາເອົາກ້ອງສ່ອງ ມັນດຸດແຖວນີ້ແຫຼະທຸກຄົນ. ນີ້ແຖວຫ້ອງໂຕນີ້ແຫຼະມັນດຸດ. ແຕ່ວ່າເຮົາເຫັນຕາມເມົາໆ ໂຕນີ້ຢູ່ນີ້ໂຕໜຶ່ງນະ ແລ້ວກໍຢູ່ຫັ້ນໂຕໜຶ່ງ ແລ້ວມັນຂຶ້ນມາ ມັນມາຊຶງຢູ່ບ່ອນນີ້ໂຕໜຶ່ງ ແລ້ວມັນຍ່າງລົງມາໃນນີ້ໂຕໜຶ່ງ. ເຮົາຢູ່ເທິງ ເຮົາຢູ່ພຸ້ນນະ ໝູ່ນີ້ນະ ມາສ່ອງລົງມາ. ນີ້ ຖ້າຍິງມາແຕ່ນີ້ຫາເພິ່ນກໍປະມານ 20 ແມັດນະທຸກຄົນ ແຕ່ວ່າເຮົາບໍ່ເຫັນເສີຍໃນກ້ອງ. ນີ້ແຫຼະ ມັນລົງມາຫ້ອງໂຕນີ້ທຸກຄົນ ແຕ່ວ່ານ້ຳມັນຢູ່ລຸ່ມເດ້ ນ້ຳມັນຢູ່ຫັ້ນນະ ວັງໂຕນີ້ແຫຼະ ນີ້ຢູ່ນັ້ນ. ໂອ້ ໄປ ນີ້ມັນລົງມາດຸດກໍບໍ່ໄດ້ເຫິງນີ້ທຸກຄົນ. ບ່ອນໃດມັນເຄີຍດຸດ ບ່ອນໃດມັນເຄີຍໄປ ບ່ອນເກົ່າ. ນີ້ ແຖວນີ້ ຂະໜາດນ້ຳບົກພຸ້ນລະ. ມີບໍ່ກົບນີ້ ເພາະໃນບາງຢ່າງ. ໂອ້ ຂຽດມັນຫຼາຍເນາະ ຂຽດເຫງົາເນາະ ຂຽດເຫງົາສອງໂຕ ນີ້ ໄປ ຈັ່ງໃດ ແມ່ນຂຶ້ນເບິດແລ້ວບໍ່ຈັກ. ຂຶ້ນພຸ້ນແຫຼະທຸກຄົນ ຂຶ້ນຖ້ຳຢູ່ເທິງພຸ້ນແຫຼະນະ. ນີ້ ຄັນຂຶ້ນກໍຂຶ້ນນີ້ແຫຼະ ຄືຊິຍັງບໍ່ທັນຂຶ້ນດອກ. ເອົາ ດຽວງົມກ່ອນ ເບິ່ງ. ຈຶບ ໂອ້ ເລິກເດີ. ຂຶ້ນແລ້ວປະເຈົ້າ. ໂອ້ ຍັງຢູ່ ນີ້ ຮຽບຮ້ອຍແລ້ວທຸກຄົນ ນີ້ ໜຶ່ງໂຕ. ມາແຕ່ໃສ່ມືນະ ຄັນມັນມີ ວ່າແນວນັ້ນອີກໄດ໋. ມັນວິນຫົວ ມັນວິນຫົວແນ່ນອນ. ສູດນີ້ໄດ໋. ມັນຄືບໍ່ວິນຫົວ ແຕ່ກໍມັນວິນຫົວໂລດແລ້ວ. ນີ້ ວິນຫົວອີ່ຫຼີທຸກຄົນ ມັນກໍຢູ່ເທິງນີ້ ນີ້. ສູດນີ້ໄດ້ຜົນນະ. ໄປ ໄດ້ສອງໂຕນີ້ແຫຼະ ພໍໄດ້ກິນຕອນແລງ. ນ້ຳຢູ່ນີ້ຈົນບົກທຸກຄົນ ຫວ່າງຫັ້ນນ້ຳເຕັມນະຢູ່ນີ້ ອັນນີ້ບົກເລີຍເດ້. ບອນ ມື້ນີ້ຈະໄດ້ ເອົາໄປຝາກເລີຍ ອູ້ໄປເລີຍໄດ້ນີ້ ເອົາເລີຍແຫຼະ. ບໍ່ທັນມາເນາະ ອາຈານເພິ່ນ ອາຈານຍັງທັນມາເພິ່ນ. ໂອ້ ແລ້ວແຫຼະ ບໍ່ຄ່ຳອີກແລ້ວມື້ນີ້ ຄ່ຳແລງພຸ້ນບໍ່. ໂອ້ ເນາະ ຍິງໄກກໍບໍ່ແຕກ. ໂອ້ຍ ເຂົ້າມາໃກ້ໆ ແກັບອີ່ຫຍັງມາຊຸ່ມ ແດດບໍ່ທັນແດດຍັງຊຸ່ມ. ໂອ້ຍ ໄດ້ເດ້. ໄປ ອູ້ປາບໍ່? ອູ້ປາ ອູ້ປາ ຈັດໄປ. ໂອ້ ອາຫານເຊົ້າເຮົາ ປານະ ສ່ວນຕົວໜຶ່ງເອົາໄວ້ໃຫ້ອາຈານເພິ່ນ ຢ້ານເພິ່ນມາເນາະ ປາກົດເຮົາ. ເອົາ ກິນກະປີ້ງຂຽດນີ້. ຫາ ເພິ່ນມາກິນເຂົ້າເຊົ້ານຳກັນອີກ. ຄລິບນີ້ກິນແຕ່ເຂົ້ານະ ຄລິບນີ້. ສະເພາະມື້ນີ້ບໍ່ ກິນແຕ່ເຂົ້າ ກິນເຂົ້າແລ້ວນອນ ພັກຜ່ອນ ແລ້ວໄປຕໍ່. ໂອ້ ໄປເອົາໃນສາລະພັດ ອັນນີ້ ປາຊິວນີ້ ປານ້ຳຂອນ ປານ້ຳຂອນ ປາບົກ. ໂອ້ ຫຼາຍໆ. ໂອ້ ຢູ່ນີ້ບໍ່? ແມ່ນ ອ້າຍ ມັນກິນ ຄັກໆໆ. ເພາະວ່າຢາກພໍ້ວ່າພັນປາດຸກເນາະ ຢາກໄປຊ່ວຍພໍ້ ຢາກບໍ່ພໍ້ພຸ້ນນະ. ຊິໄດ້ແຕ່ປາເດ້ ຕາບອດແລ້ວຫະ. ບໍ່ພໍ້ນັ້ນ ພາກັນໄປພໍ້ຢູ່ເຮືອນກໍຍັງດີເລີຍ. ເອີ. ຈັກຕົວນີ້ລະ ຊຸມເບືອນກັນນະ ມັນຊິຊົ່ວ. ໃຊ່ຫວາ ຄົນເມົາເຫຼົ້ານີ້ອັນຕະລາຍ ອາບນ້ຳບໍ່ໄດ້ ຄໍແຫ້ງ ຄໍແຫ້ງ. ໄດ້ ເອົາ ແກະ ແກະ ແກະ. ໂອ້ ເນາະ ຜ່ອນຄາຍ ເອົາ ຜ່ອນຄາຍ ຈັດໄປ. ອັນດອງອັນນັ້ນ ນ້ຳເຜິ້ງຊ້ຳເນາະ. ໂອ້ ໂອ້ ປ້ອນເປີດເດືອນຫ້າ. ເອົາ ເບິ່ງເດືອນຫ້າ ຢານອນຫຼັບທຸກຄົນ. ຫຼັງຈາກກິນເຂົ້າແລ້ວກະກຶກໂຕນີ້ ສາມກຶກແຫຼະ. ເອົາ ເອົາ ໂອເຄທຸກຄົນ ບາດນີ້ ຄລິບນີ້ກໍບໍ່ມີຫຍັງຫຼາຍນະ ຊິຂໍຈົບໄວ້ສ່ຳນີ້ແຫຼະ. ຈະໄດ້ກໍຂໍຂອບໃຈຫຼາຍໆນະ ທີ່ຕິດຕາມຮັບຊົມ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ວ່າຊິໄດ້ກິນອີ່ຫຍັງອີກຮອບນີ້. ໂອ້ ສອງຄົນເທົ່ານັ້ນແຫຼະບາດນີ້ ອາຈານກໍບໍ່ທັນມາຢູ່. ທີມງານນັດກັນແຕກທະລຸພູຜາຍເລີຍ ຈັກຜູ້ໃດໄປທາງໃດ. ໂອ້ ໄປນຳກັນດີໆ ກໍຍັງແຕກອຶກຕຶກຢູ່. ແມ່ນແນ່ນອນ ຄລິບໜ້າບໍ່ໄດ້ກິນປາແນ່ນອນວະ ກິນກົບ. ໂອ້ຍ ບໍ່ພາດ ຄັນກົບຫັ້ນເດ້. ເອົາ ແນວກິນເຮົາກໍມີນອນເຕັມທີ່ ພັກຜ່ອນ ມື້ແລງຈັ່ງໄປຫາເບິ່ງກົງໄມ້ຢູ່ດອນກາງ ຄັນບໍ່ເຫັນກໍຫາດັກນ້ຳດັກຫຍັງເນາະ.